ກໍໄດ້ ຈັ່ງໃດ ຖ້າວ່າໝັ້ນໃຈໄດ້ບໍ່? ຄືວ່າດາວລົດດາວລາງບາດນີ້ ນ້ອງເຕີທອງ ໝັ້ນໃຈແລ້ວ ໝັ້ນໃຈແລ້ວບໍ່? ເພາະວ່າອີ່ພໍ່ຈ່າຍເດ້ ອີ່ພໍ່ຈ່າຍເນາະ. ອໍ ມີຄົນຊັບພອດຢູ່ລາວວ່າ ອີ່ພໍ່ຈ່າຍຢູ່ເຫັນບໍ່? ໂອ້ ນ້ອງເຕີທອງ ພີ່ນ້ອງເອີຍເນາະ ເຈົ້າກໍຕ້ອງຫາເງິນແຫຼະເນາະ ແບບນີ້ແຫຼະພີ່ນ້ອງເອີຍ. ເດ້ ໄປເຮັດວຽກນີ້ ໃຄຢູ່ດອກ ດຸຢູ່ ຄຳຂີ້ຄ້ານນີ້ເພິ່ນບໍ່ດາວໃຫ້ດອກແບບນີ້. ແມ່ນແລ້ວ. ມຶງໄປໃສກໍບໍ່ໄປ ວຽກກໍບໍ່ໄປ ຢາກໃຫ້ໝູ່ດາວລົດໃຫ້ຂີ່ ເບິ່ງບັກນີ້ເບິ່ງແຫຼະເນາະ. ພໍແຮງອີກ ໂດນດ່າເຕັມໆເລີຍແຫຼະ. ໃຄຢູ່ ລາວໄປເຮັດວຽກຢູ່ພີ່ນ້ອງເອີຍເນາະ. ດູ ແມ່ນສອງເດ້ງຕິນີ້ ຊ່າງແປະກໍໄດ້ຮັບຕິ? ຮະ? ຊ່າງແປະກໍອອກໄດ້ ອອກຄັນໃໝ່ໄດ້. ໂອ້ ແປະກໍຕຽມພີ່ນ້ອງເອີຍ. ໄປພຸ້ນອອກຄູ່ຄົນບໍ່ໄດ້ ຂ້ອຍກໍຊິອອກຄືກັນ. ຊ່າງແປະ ເນາະ ຊ່າງແປະກໍຊິໄດ້ມີໄດ້ພີ່ນ້ອງເອີຍເນາະ. ຂອງແທ້ໄດ້ແປະກໍ ເນາະ ຂ້ອຍກໍຊິໄປອອກນຳຊະ. ບໍ່ຖົງນີ້ຈ້ະ ຊິອອກຄືກັນບໍ່? ກາບທັກທາຍສະບາຍດີເນາະ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເນາະ FC ທີ່ຮັກແພງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ມາພໍ້ກັບທາງນ້ອງຫຼ້າອີກຄືເກົ່າຄືເດີມເດີເນາະ. ເອົາ ມື້ນີ້ພີ່ນ້ອງເອີຍ ກໍຢູ່ທີ່ເຮືອນບ່າວສົງຄືເກົ່າເນາະ. ເປັນມື້ວັນໃໝ່ພີ່ນ້ອງເນາະ ມື້ນີ້ທີມງານກຳລັງເລີ່ມລຸຍວຽກຢູ່. ມື້ນີ້ນ້ອງຖ້ວຍທອງກໍມາພີ່ນ້ອງເນາະ. ແລ້ວກໍຊິຈັ່ງໃດພີ່ນ້ອງ ໄປຖາມໄຖ່ນ້ອງຖ້ວຍທອງຢູ່ ຄືວ່າໄດ້ຍິນຂ່າວແว่ວໆຢູ່ເນາະ ວ່າຊິເອົາລົດພີ່ນ້ອງເນາະ ໄປດາວລົດ ວ່າຢາກໄດ້ລົດວ່າຊັ້ນເນາະ. ລົດເພິ່ນມັນເກົ່າແລ້ວເນາະ ກໍບໍ່ຕິນ້ອງພຸ້ນແຫຼະພີ່ນ້ອງເນາະ. ທາງຜູ້ຫຼັກຜູ້ໃຫຍ່ເພິ່ນຊື້ໃຫ້ ໂອ້ຍ ຕັ້ງແຕ່ພຸ້ນພີ່ນ້ອງເອີຍ ເຮັດຢູ່ເຮືອນອ້າຍທົງເນາະ ຫຼາຍປີລະພີ່ນ້ອງເນາະ. ຕັ້ງແຕ່ເຮັດງານຢູ່ເຮືອນອ້າຍທົງເພິ່ນພີ່ນ້ອງເອີຍ ຢູ່ທາງບ້ານທາດເນາະ. ແຕ່ກີ້ກໍທາງຜູ້ຫຼັກຜູ້ໃຫຍ່ເພິ່ນໄດ້ຊື້ໃຫ້ຄັນໜຶ່ງພີ່ນ້ອງເນາະ. ແຕ່ຕອນນີ້ກໍສະພາບມັນກໍຊິພໍສົມຄວນຢູ່ ນ້ອງເພິ່ນວ່າ ມັນເພລະພີ່ນ້ອງເອີຍເນາະ. ມັນສາມມື້ດີສີ່ມື້ໄຂ້ວ່າຊັ້ນຊະເນາະ ຈະໄດ້ຕາຍຈະໄດ້ນອກ. ແລ້ວກະນ້ອງເພິ່ນວ່າຕັດສິນໃຈແລ້ວວ່າຊິດາວເອົາລົດພີ່ນ້ອງເນາະ. ຊິດາວເອົາລົດ ແລ້ວກະພໍໄດ້ມີລົດຂີ່ໄປເຮັດວຽກເຮັດງານເນາະ. ແລ້ວກະເລື່ອງຜ່ອນກະຊິຫາງານໄປແບບ ເຮັດງານໄປແບບນີ້ແຫຼະພີ່ນ້ອງເນາະ. ທາງນ້ອງເພິ່ນວ່າ ຫາແລ້ວກະເກັບໄວ້ ແລ້ວກະຮອດຄົບເດືອນແລ້ວກະຜ່ອນເນາະ. ຫາຮັບງານໄປຕະຫຼອດເນາະ ຮັບງານກໍ່ສ້າງນີ້ແຫຼະພີ່ນ້ອງເອີຍ. ເອົາ ຈັ່ງໃດກະເນາະ ດຽວໄປຖາມໄຖ່ນຳນ້ອງເພິ່ນກ່ອນ ເພິ່ນຊິເອົາແທ້ບໍ່ພີ່ນ້ອງເອີຍ ກະວ່າໄຫວບໍ່ ຫຼືວ່າຈັ່ງໃດເນາະ. ໄປ ຈັ່ງໃດ ດຽວນ້ອງຫຼ້າໄປເບິ່ງບັນຍາກາດນຳກັນພີ່ນ້ອງ. ຢູ່ທີ່ເຮືອນບ່າວສົງເນາະ ມື້ນີ້ກະມາກໍ່ພີ່ນ້ອງເນາະ ມື້ນີ້ເນາະ ມາກໍ່ຫ້ອງນ້ຳ ຕັ້ງວົງກົບພີ່ນ້ອງເອີຍ. ເລື່ອງຫຼັງຂົມຫຼັງຄາເນາະ ເທພື້ນຮຽບຮ້ອຍເມື່ອວານນີ້ພີ່ນ້ອງເອີຍ. ແລ້ວກະມື້ນີ້ຊິກໍ່ ກະວ່າຊິແລ້ວຫຼືບໍ່ແລ້ວ ຈັ່ງໃດກະຖ້າເບິ່ງນຳກັນພີ່ນ້ອງເນາະ. ເອົາ ມາ ມາພີ່ນ້ອງເອີຍເນາະ ເປີດພາບມາຕອນນີ້ກໍໄດ້ ຢູ່ທີ່ເຮືອນບ່າວສົງເນາະ ກຳລັງນີ້ແຫຼະພີ່ນ້ອງ ຢູ່ຈຸດເກົ່າຈຸດເດີມເນາະ. ເພາະວ່າເຮົາມາຮັບງານໂຕນີ້ກໍຕ້ອງຖ່າຍໃຫ້ FC ເບິ່ງແຕ່ລະຂັ້ນຕອນເນາະ. ຕ້ອງເບິ່ງໄປເລື້ອຍໆ ພີ່ນ້ອງເອີຍເນາະ. ນ້ອງຫຼ້າກໍໄດ້ຖ່າຍໄປຕະຫຼອດພີ່ນ້ອງເອີຍ. FC ທີ່ບໍ່ຄ່ອຍເບິ່ງຫຼາຍກະຊ່າງເນາະ. ນ້ອງຫຼ້າກະທໍ້ໄດ້ແຕ່ບໍ່ຖອຍ ວ່າຊັ້ນຊະພີ່ນ້ອງເນາະ. ລຸຍໄປຕະຫຼອດ ສູ້ໄປຕະຫຼອດເນາະ. ຈັ່ງໃດກໍຝາກເປັນກຳລັງໃຈນ້ອງຫຼ້າຄືເກົ່າເນາະ. ເອົາ ສະບາຍດີທາງພໍ່. ສະບາຍດີ. ແຕ່ກໍໄດ້ຍິນຂ່າວວ່ານ້ອງຖ້ວຍທອງເພິ່ນແວ່ວໆເຂົ້າມາຢູ່ບໍ່? ຄືວ່າຊິດາວລົດບໍ່ ຫຼືວ່າຈັ່ງໃດ? ຊິໄປດາວລົດບໍ່? ບໍ່ໄດ້ດາວ ບໍ່ໄດ້ດາວ ຈ່າຍບໍ່ພໍ. ໂຕເນາະ ສູດເພິ່ນກໍໄດ້ເນາະ ບໍ່ເວົ້ານະດາວເນາະ ຢ້ານເສຍໜ້າ ອັນລະວ່າຈ່າຍເງິນບໍ່ພໍ. ຈ່າຍເງິນບໍ່ພໍ ແຮງໜັກກວ່າເກົ່າບາດ. ຈ່າຍເງິນບໍ່ພໍ ຈ່າຍເຄິ່ງໜຶ່ງ. ເຂົາຊິໃຫ້ຢູ່ບໍ່ເນາະ ຈ່າຍເງິນບໍ່ພໍບໍ່ໄປ ຄັນບໍ່ເອີ້ນດາວເນາະ. ແມ່ນ ຈ່າຍເຄິ່ງໜຶ່ງກ່ອນ. ອໍ ກຳລັງຂອບຄຸນເນາະ. ສະບາຍດີ ສະບາຍດີ ຊ່າງແປະເນາະ ສະບາຍດີ ຊ່າງຕະດອງນຳ ລຸຍກໍມື້ນີ້ເນາະ. 3 ເດືອນໄປຖອກໝົດເລີຍ. ຈັກໜ້ອຍນ້ອງຫຼ້າກໍຊິໄດ້ອອກໄປອັນຮ້ານກ່ອນພີ່ນ້ອງ. ມື້ນີ້ເນາະ ຊື້ຫຍັງມາກິນພ້ອມມື້ນີ້? ມື້ນີ້ບໍ່? ຮະ ຖາມກ່ອນໄດ້ເນາະ. ຈັກພໍ່ຊື້ຫຍັງ? ຮະ ພໍ່ຊື້ມາແລ້ວ. ຕະດອງຊື້ອະໄລ? ເຈົ້າຊື້ຫຍັງ? ຫົວໃຈໝູ. ຫົວໃຈໝູ. ແມ່ນ ຫົວໃຈສີ່ຫ້ອງ. ຫົວໃຈສີ່ຫ້ອງນະບາດນີ້ ຫົວໃຈຍັງວ່າງ. ຍັງວ່າງຢູ່ ວ່າງຢູ່ແລ້ວຫົວໃຈ. ຍັງບໍ່ພໍ້ລູກແປດຢູ່ເນາະ. ຍັງຫາກັນຍັງບໍ່ພໍ້ ແປດນີ້ເດ້ ຫາກໍເຫັນເຈັດເກືອບແປດ ໂອ້ ຂາດຜູ້ໜຶ່ງ. ເຮັດຈັ່ງໃດເນາະ ມັນກໍຕ້ອງຜິດຫວັງແຫຼະ ລາວມີຜົວລາວຢູ່ເນາະ. ບໍ່ ອັນນັ້ນຊື່ດອກ. ເກືອບແປດແລ້ວນະ ລຸ້ນບໍ່ໄດ້. ຕະກີ້ຂ້ອຍກໍລຸ້ນວ່າ ປ້າ ເຫັນແລ້ວ ເຫັນແລ້ວ ຂ້ອຍບໍ່ແລ້ວ ລາວມີແລ້ວ ລາວມີຄູ່ຢູ່. ຫາກໍມີຕົວະ ຜູ້ທີ່ທາງພໍ່ໄປເມື່ອວານນີ້ແຫຼະພີ່ນ້ອງເອີຍ. ເກືອບແລ້ວດອກ ຢູ່ກັນເຈັດຄົນ. ຈັກໜ້ອຍພໍ້ ຈັກໜ້ອຍພໍ້ເນາະ ເກືອບແລ້ວເມື່ອກີ້ເນາະ. ເກືອບແລ້ວວານນີ້ ເກືອບເນາະ ເກືອບ ໄປວານນີ້ເກືອບໄດ້. ເບິ່ງຄືອັນນີ້ເນາະ ຄືຊິແມ່ນລູກລາວຖີ່ອີ່ຫຼີເນາະ ຕາເບິ່ງເນາະ. ຖ້າປີຫົວປີ ວ່າຢູ່ໃດ ຂ້ອຍນີ້ ຖ້າດຽວກັບເຈົ້າ. ຝາແຝດ. ຮະ ລູກລາວຝາແຝດ. ບໍ່ ຂອງເທື່ອສີ່ໂລດ. ປ້ອ ເກັ່ງເລີຍ. ບໍ່ວ່າ ສີ່ທັບສອງເລີຍ. ວ່າຢູ່ໃດ ເບິ່ງຊ້ຳກັນໝໍ ອັນ ຂອງໝໍລູກລາວວ່າຊ້ຳດຽວກັບວຽງເນາະ ກໍຊ້ຳ. ແມ່ນ ລຸ້ນດຽວກັບເຈົ້າເດ້ ສອງແປ. ຊິຫຼຸດ ຫຼຸດເຈົ້າລົງໄປອີກ. ຫຼຸດແປເລີຍອະ. ຫຼຸດແລ້ວ ຫຼຸດມາວຽງ. ເປັນໄງທີມງານເຮົາມື້ນີ້ມາພ້ອມເນາະ ພ້ອມໜ້າພ້ອມຕາມື້ນີ້ ນ້ອງແຕ່ເຊົ້າກໍມາ ບ່າວສົງທາງນີ້ ຊ່ຳເຈົ້ານີ້ແຫຼະ. ບໍ່ ກຳລັງ ຂ້ອຍຍັງນ້ອຍຢູ່ ສະບາຍດີນ້ອງໄກ່ທອງ. ໂອ້ ຂີ້ຝຸ່ນໄກ່ທອງເອີຍ. ຈັ່ງໃດ ກະວ່າໝັ້ນໃຈເດ້ບໍ່ ຄືວ່າດາວລົດດາວລາງບາດນີ້ ນ້ອງໄກ່ທອງ. ໝັ້ນໃຈແລ້ວ ໝັ້ນໃຈແລ້ວບໍ່? ເພາະວ່າອີ່ພໍ່ຈ່າຍເດ້. ອີ່ພໍ່ຈ່າຍເນາະ. ອໍ ມີຄົນຊັບພອດຢູ່ແລ້ວຫວາ ອີ່ພໍ່ຈ່າຍຢູ່ເນາະ. ໂອ້ ນ້ອງໄກ່ທອງ ພີ່ນ້ອງເອີຍເນາະ ເຈົ້າກໍຕ້ອງຫາເງິນແຫຼະເນາະ ແບບນີ້ແຫຼະພີ່ນ້ອງເອີຍ. ເດ້ ໄປເຮັດວຽກນີ້ ໃຄຢູ່ດອກ ດຸຢູ່. ຄຳຂີ້ຄ້ານນີ້ເພິ່ນບໍ່ດາວໃຫ້ດອກແບບນີ້. ແມ່ນແລ້ວ. ມຶງໄປໃສກໍບໍ່ໄປ ວຽກກໍບໍ່ໄປ ຢາກໃຫ້ໝູ່ດາວລົດໃຫ້ຂີ່ ເບິ່ງບັກນີ້ເບິ່ງແຫຼະເນາະ. ພໍແຮງອີກ ໂດນດ່າເຕັມໆເລີຍແຫຼະ. ໃຄຢູ່ ລາວໄປເຮັດວຽກຢູ່ພີ່ນ້ອງເອີຍເນາະ ດູເຮັດວຽກຢູ່ ຫາເງິນຜ່ອນເອງ. ເອີຍ ມາແຕ່ ພໍໃຫ້ເທົ່າໃດກໍເກັບໄວ້ເນາະ. ນ້ອງສາລະ ມາພຸ້ນແລ້ວ ຍັງວ່າໄດ້ຈ່າຍເຄິ່ງໜຶ່ງຫັ້ນ. ມາແຕ່ພຸ້ນບໍ່? ແມ່ນ. ເຕີ ບໍ່ແມ່ນສອງເດ້ງຕິນີ້ ຊ່າງແປະກໍໄດ້ຮັບຕິ. ຮະ ຊ່າງແປະກໍອອກໄດ້ ອອກຄັນໃໝ່. ໂອ້ ກະດາດ ແປະກະຕຽມພີ່ນ້ອງເອີຍ. ໄປພຸ້ນອອກຄູ່ຄົນບໍ່ໄດ້ ຂ້ອຍກໍຊິອອກຄືກັນ. ຊ່າງແປະກໍອອກຄືກັນຫັ້ນລະ. ຊ່າງແປະກໍຊິໄດ້ມີໄດ້ພີ່ນ້ອງເອີຍເນາະ. ຂອງແທ້ໄດ້ແປະ ກໍເນາະ ຂ້ອຍກໍຊິໄປອອກນຳຊະ. ບໍ່ສົງເດ້ຈ້ະ ຊິອອກຄືກັນບໍ່? ອອກຄືກັນເລີຍ ອອກຈາກວົງການເລີຍ. ເນາະ ເອົາແປະໄປບຸນກໍໄດ້ລົດຄັນໜຶ່ງ ຖ້ວຍກໍຄັນໜຶ່ງແຫຼະ. ໄປອອກເນາະ ຄັນວ່າເດ້ ຜູ້ລະຄັນລະ. ອອກ ເອົາ ເຈົ້າກໍອອກເລີຍເດ້ລົດ. ອອກຄັນໜຶ່ງເລີຍເດ້ ແລ້ວກໍອອກເລີຍເນາະ ແຮງອອກກ່ອນໝູ່ອີກເນາະ. ເອົາລົດໃຫ້ບໍ່ທັນວ່າ ເພິ່ນວ່າຂັບ ເລີຍບໍ່ທັນວ່າຂັບຢູ່ເນາະ. ເພິ່ນວ່າເດັກອີງເທິນຢູ່ ເຮັດຄືລົດ ເຮັດຄືເຮຍນີ້ ນັ່ງອີງເທິນຢູ່ ເຮຍວ່າເນາະ. ເພງວ່າເລີຍຈ້ະ ຊຳວ່າກໍໂກ້ແລ້ວ. ຊ່າງແປະ ນ້ອງໄກ່ທອງ ພີ່ນ້ອງເອີຍ ຊິໄດ້ລົດຄົນລະຄັນລະບາດນີ້. ເອົາເນາະ ແພງໄດ໋ເດີ. ຫຶ ເອີຍ ໃຊ່ລູກໝູເຮົາ ລູກໝູ ລົດຖີບນ້ອງ ຄັນວ່າຄົນໂກ້ລົດແຮງ. ໄກ່ທອງກໍວ່າຊິເອົາລົດແບບໃດນະ? ຖ້າລຸ້ນ ຖ້າລຸ້ນ ຖ້າລຸ້ນເບິ່ງເນາະ. ເອົາໃຫ້ FC ຖ້າເບິ່ງຈ້ະພີ່ນ້ອງເອີຍ. ໂດຍ ກະວ່າມື້ໃດຊິໄດ້ໄປ? ອາດຊິເປັນມື້ອື່ນ. ມື້ອື່ນ. ໂອ້ຍ ໃນໄວນີ້ຊັ້ນເນາະ ຄຳວ່າມື້ອື່ນນີ້ ສັ່ງເລັ່ງເລີຍນະ ເລັ່ງແລ້ວເນາະ. ໂອ້ ໂຕ ເອົາ ຈັ່ງໃດກໍໃຫ້ FC ຖ້າເບິ່ງນຳກັນເດີພີ່ນ້ອງເດີ ມື້ອື່ນເນາະ ມື້ອື່ນເປັນມື້ວັນທີຫຍັງມື້ອື່ນພີ່ນ້ອງ? ດຽວ ມື້ນີ້ວັນທີ 23 ເນາະ ມື້ອື່ນເປັນວັນທີ 24 ພີ່ນ້ອງ ຖ້າເບິ່ງນຳກັນ ລົດນ້ອງເສືອທອງຊິເປັນຄັນແບບໃດ ລົດຈັກ ຫຼື ລົດວີໂກ້ ຫຼື ລົດວີໂວ້ເນາະ ເອົາ ຖ້າເບິ່ງຊະ ເອົາແປະໄດ້ຊະ ແປະນະ ສີ່ປະຕູບໍ່? ລົດຈັກ ລົດຈັກນະ ອໍ ກໍເລີຍລົດວີໂວ້ ລົດຈັກປ້າຍແດງໄປເນາະ ປ້າຍແດງເນາະ ປ້າຍເຫຼືອງ ແມ່ນລຸ້ນເປີດປະທຸນບໍ່ແບບ ແມ່ນ ຊ່າງຂອງວ່າຊະ ຂອງວ່າມັນໂອ້ ນັ່ງຄິວໄດ້ຫັ້ນບໍ່ ນັ່ງຍິ້ມເປີດນະ ຂອງວ່າ ໂອ້ ຍິ້ມແປ້ນແວ່ນນະ ວ່າບໍ່ໄດ້ເປີດມາອີກລົດ ຕີນແກຣວແກຣວແລ້ວເນາະ ເອີ ລົດຢູ່ຮົ່ມເນາະ ລົດທັນວ່າ ຮົ່ມຍັງຮ້ອນກະດອກ ເພິ່ນກັ້ງບໍ່ໄດ້ພີ່ນ້ອງເນາະ ມື້ນີ້ໃສ່ຜ້າບັດອ້ອມຈິດມື້ນີ້ ບໍ່ກັ້ງນີ້ກໍກໍ່ຜ້າພົດນີ້ ຮ້ອນເດ້ເນາະ ບໍ່ຄືຕອນແລງເນາະ ຕອນແລງເຮັດໄດ້ງ່າຍເພິ່ນຢູ່ຂ້າງນີ້ ເຮົາກໍຢູ່ຫັ້ນເດ້ ກໍເຮົາທວນກັນວ່າຄົບໆ ຄັນຕອນເຊົ້າລະແດດແດດພີ່ນ້ອງເອີຍ ຢູ່ຫ້ອງນ້ຳ ມັນສ່ອງເດ້ເນາະ ສ່ອງມານີ້ປົກກະຕິແຫຼະ ຂ້າງຕາເວັນອອກນີ້ ແປະໃນສີເຮົາບາດແປະ ເຫຼັກເຮົາຍັງມີ ຍັງຫຼາຍຢູ່ບໍ່ເຫຼັກ? ລົງມາເດີເຫຼັກ ມີຢູ່ບໍ່? ມີແຫຼະ ເນາະ ພີ່ນ້ອງເນາະ ລືມໃຫ້ FC ເບິ່ງ ອັນນັ້ນເດີ ຊ່ອງລົມເນາະ ຄືຊື້ມາແລ້ວພີ່ນ້ອງເອີຍເນາະ ນ້ອງຫຼ້າຊື້ມາແລ້ວ ໃສ່ ຕະລອງເພິ່ນເອົາໄວ້ໃສ່ພຸ້ນເນາະ ພີ້ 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 ເຈົ້າວ່າກ້ອງເຫັນເຮົາບໍ່ຈັກມື້ກີ້ນີ້ ນ້ອງຫຼ້າ ເຮົາລືມໃຫ້ FC ເບິ່ງເນາະ ນ້ອງຫຼ້າຊື້ມາຫົກກ້ອນພີ່ນ້ອງເນາະ ຫົກກ້ອນ ນີ້ເດ້ ພໍດີແລ້ວບໍ່? ເອີ ນັ້ນແຫຼະ ຊິໄດ້ໃສ່ ເອົາເຈົ້າເຫຼັກໃສ່ ຊິເຫຼືອວານນີ້ແຫຼະ ເກັບຂຶ້ນ ໃສ່ຂ້າງລະສອງກ້ອນ ໂອເຄບໍ່ພໍ່? ໄດ້ບໍ່ເຈົ້າ? ອີງຕາມ ບໍ່ໄດ້ ບໍ່ໄດ້ ເຈົ້າຈັກວ່າຈະງາມ ສາມນີ້ຫຼາຍ ຂ້າງ ໂຕນີ້ ສອງກໍໄດ້ ໂຕນີ້ສອງກ້ອນ ໂຕນັ້ນສາມເນາະ ສີ່ ໂຕນັ້ນສີ່ ໂຕນີ້ສອງ ໂຕນັ້ນເດ້ຊະ ອັນນີ້ດອກສະຫວັນຫຍັງ ຂ້າງພຸ້ນບໍ່ໃສ່ກໍໄດ້ ບໍ່ໃສ່ກໍໄດ້ບໍ່? ໂອເຄຊະ ໃສ່ແຕ່ຂ້າງເດີນະ ໃສ່ບໍ່ໄດ້ ອໍ ຍັງບໍ່ ດອກເຈາະໄມ້ຫັ້ນນະ ອີງຕາມເພິ່ນເນາະ ອີງຕາມຊ່າງເພິ່ນວາງແຜນເອົາພີ່ນ້ອງ ເພາະວ່ານ້ອງຫຼ້າກໍຊື້ມາແລ້ວກໍອີງຕາມເພິ່ນມັກມາໄດ້ກໍຈັດເລີຍນະ ເອົາຕາມໃຈມັກ ດຽວກັບ ດຽວກາແປແລ້ວເນາະ ໃຈມັກລູກແປດ ໝູ່ບອກໃຫ້ເອົາລູກໜຶ່ງກໍບໍ່ເອົາ ໄດ້ລູກແປດ ໂອ້ ລູກໜຶ່ງມັນຫາງ່າຍໂພດລາວວ່າ ນີ້ລູກແປດຫາຍາກ ເອົາສາວສົດກໍບໍ່ເອົາອີກ ບໍ່ເອົາ ສຽວແລ້ວນະ ວານນີ້ເກືອບໄດ້ແລ້ວ ເກືອບໄດ້ເນາະ ບໍ່ແພ້ເຂົາກ່ອນ ເຂົາມີຄູ່ຄອງຢູ່ເນາະ ເອີ ດວງໃກ້ແລ້ວ ບໍ່ເຫິງ ບໍ່ເຫິງໄດ້ແລ້ວບາດ ເອີ ໃກ້ແລ້ວ ໃກ້ແລ້ວ ເກືອບພໍ້ແລ້ວ ໄປວານນີ້ ຕາຍຊ່າງບໍ່ຈັກລາວດີໃຈ ລາວບໍ່ຕາຍໄດ໋ ມາເບິ່ງມາຊົມຈວນກັນ ເອີ ເອີ ເຈົ້າເພິ່ນວ່າຊິເອົາໃຫ້ມັນແລ້ວໄດ໋ມື້ນີ້ ກໍເພາະວ່າຊິບໍ່ໄດ້ເທຄານເລີຍພີ່ນ້ອງເນາະ ຊິໃສ່ເຫຼັກຍາວສຸດເລີຍ ເພາະວ່າມັນກໍບໍ່ໄດ້ສູງປານໃດເນາະ ຕ່ຳໆນີ້ ໜ້າຊິໄດ້ຢູ່ດອກ ໃສ່ເຫຼັກເບິດ ກໍຕົວກອງເຖິງແລ້ວໃສ່ຊຸດ ເຈາະເຂົ້າຊິງເລິກນີ້ ຊຸດດອກຊ້ອນ ໃສ່ເຫຼັກກະຊິແຂງຄືກັນນັ້ນແຫຼະ ມັນກໍໄດ້ຊິແໜ້ນຄືກັນ ນະ ຫ້ອງນ້ຳເຂົາເຈົ້າແຖວນັ້ນເຂົາຍັງເຕັກ ບໍ່ມີຮອດເສົາ ບາງຮ້ານບາງອັນບໍ່ມີຮອດເສົາເລີຍ ກໍຂັດໆ ອັນນີ້ ຂອງວິນກໍບໍ່ມີ ຂອງບໍ່ວິນກໍບໍ່ມີເສົານະ ບໍ່ມີໄດ້ເສົາ ກໍຂັດກັນ ບໍ່ມີເສົາ ເຮົາກໍຂັດກັນ. ເຜີໆ ເຫຼັກບໍ່ໄດ້ໃສ່ຊ້ຳບໍ່ຈັກ ໃສ່ຢູ່ດອກເລັກໜ້ອຍແລ້ວເນາະ ເຮົາກໍຂັດກັນກໍໄດ້ ມັນຕ້ອງມີສະເຕັບເຫຼັກໃສ່ອີກໄດ໋. ມັນບໍ່ມີເສົາເລີຍຕ້ອງໃສ່ເລີຍ. ອັນນີ້ຕ້ອງໃຫ້ສຽງແປະເລີຍນະ. ມີຂ່າວດີທັງສອງອ້າຍໜຸ່ມພີ່ນ້ອງເນາະ ມື້ອື່ນມາໂຊເລີຍ ມື້ອື່ນນີ້ຜູ້ລະຄັນ ມື້ອື່ນ. ແລະເອງບໍ່ແມ່ນຂ່າວດີ ຂ່າວໜີ້ຄັນຕິ ຂ່າວໜີ້ ສາຍທອງເນາະ ອາແປະຍັງວ່າຂ່າວດີເນາະ ເຕັມຮ້ອຍອາແປະ. ຂ່າວນັ້ນກະກັນ ສອງຄັນເລີຍພີ່ນ້ອງ ຮະ ເປ້ກໍດາວຄືກັນ ດາວຄືກັນບໍ່? ເງິນບໍ່ພໍ ຍັງບໍ່ພໍອີກ ບໍ່ ໂອ້ ໂຕ ຫາເງິນໃຊ້ໜີ້ບໍ່? ນັ້ນກໍໄດ້ ໃຊ້ໜີ້ກັນເດີ ໄປກໍໄດ້. ໂອ້ ເອົາ ດຽວຖ້າເບິ່ງຊະພີ່ນ້ອງ ດຽວມື້ອື່ນຊິສະຫຼຸບໃຫ້ຟັງເນາະ ວ່າຄັນໃດເປັນຄັນໃດ ຂອງໃຜເປັນຂອງໃຜບາດ ລະຫວ່າງນ້ອງສີທອງກັບອາແປະເພິ່ນ. ມື້ນີ້ກໍມີແຕ່ວ່າໃຫ້ FC ຟັງລຸ້ນໄປກ່ອນເນາະ ໄປຂ້າງໜ້ອຍຂ້າງຫຼາຍຈັ່ງໃດເນາະ ແຈ້ງບອກ FC ໄວ້ກ່ອນພີ່ນ້ອງ ໄປຂ້າງໜ້ອຍຂ້າງຫຼາຍ ໃຜຊິຂ້າງໜ້ອຍຂ້າງຫຼາຍກໍຖ້າເບິ່ງເນາະ. ແມ່ນ ສອງຖ້ວຍທອງຕ້ອງແປະ ໃຜຊິຂ້າງໜ້ອຍຂ້າງ ເອົາໄປເອີຍ ງານນີ້ກໍຈຸບບໍ່ຈັກ ງານນີ້ກໍຊິຈຸບບໍ່ຈັກ ຖ້າເບິ່ງ ບໍ່ຈຸບບໍ່? ຍັງຫຼາຍງານຢູ່ຊະເນາະ. ຖາມພໍ່ສະຫວ່າງກໍໄດ້ໄມ້ນີ້ ຕັດໄດ້ບໍ່? ບໍ່ແລ້ວນະ ເຮັດຫຍັງ? ຕັດໃຫ້ຈ່າຍນີ້ ໂອ້ຍ ໄມ້ຫັ້ນນະ ມັນນ້ອຍ ບໍ່ນ້ອຍ ໄມ້ສີ່ແປດນ້ອຍ ລອງໃຫ້ຕັດໄດ້ໄມ້ ບໍ່ ຍັງນ້ອຍຢູ່ສີ່ແປດ ແລ້ວຊິເຮັດຫຍັງນະ? ຕັດ ຊິຕັດຫຍັງ? ອໍ ເລືອກໃຫ້ໂຕງາມໆ ໄປຕັດ ອັນນີ້ໄມ້ຂາວໄມ້ຫຍັງນີ້ ໄມ້ໂຕເກັບມາກະ ຜູ້ເອົາບຸນສີ່ແປດ ຍັງຊິນ້ອຍຢູ່ບໍ່? ຄັນນ້ອຍກໍຜູ້ ໄມ້ເສົາເຮືອນຜູ້ເຖົ້າ ອັນນີ້ມັນຍາວໄດ໋ເຈັດເອີຍ. ອ້າວ ມື້ກີ້ນີ້ກໍຍັງຢາກຕັດຢູ່ ຕັດເນາະ ຖາມກ່ອນວ່າຊິໃຫ້ຕັດບໍ່ໂຕນີ້ກໍໄດ້ ມື້ກີ້ນີ້ໂຕນີ້ແຮງຍາວເນາະ ມື້ກີ້ນີ້ສີ່ແປດ ຍາວ ແປະ ແປະ ແປະແລ້ວໄປ ບັດໂຕນີ້ບໍ່ຢາກຕັດ ບັດໂຕນັ້ນບໍ່ຢາກຕັດ ລາວຢາກເລັງໃສ່ແຕ່ໂຕງາມນະ ລາວວ່າຕັດກະຊື່ເລີຍ. ເກັບໄດ້ແຖວ ເອົາໄດ້ສອງແຖວ ໄດ້ ມັນໄດ້ເລີຍນະ ບໍ່ນີ້ມັນ ໄດ້ແລ້ວນີ້ ຕັດເຄິ່ງກໍໄດ້ແລ້ວ ຕັດເຄິ່ງກໍພໍແລ້ວນີ້ ຄ້ຳບໍ່ກົບຊື່ ໆ ມັນຊິດິນດອກ ມັນກົບເບັດດຽວ ວົງກົບເນາະ ບໍ່ແມ່ນກົບເນາະ ຄັນໂຕກົບເລີຍດອງ ກຳລັງຕຽມຊິຕັ້ງເລີຍພີ່ນ້ອງເນາະ ຈວດຈາດຂະໜາດໃດທາງນີ້ ມາລະໃສ່ກັນປຸບປັບປຸບປັບປຸບປັບເລີຍເດ້ເນາະ. ນີ້ແຫຼະ ນີ້ ເດັກດຳຈົກເກືອບໄດ້ເລີຍ ດຳສີມືເນາະ. ພີ່ນ້ອງ ລຸ້ນນຳຍາວ ຍາວໆໄປນຳກັນເນາະ ຕາມນ້ອງຫຼ້າດຽວເບິ່ງກັນພີ່ນ້ອງເອີຍ ຄ່ອຍວາງແຜນເຮັດໄປເທື່ອລະໜ້ອຍເທື່ອລະໜ້ອຍເນາະ ເກັບເອົາມານີ້ ຖ້າເບິ່ງນຳກັນ ລຸ້ນໄປເລື້ອຍໆ ຄັນຂ້ອຍບອກຂ້ອຍ ຂ້ອຍຫາເລາະເກັບເອົາ ນ້ອງຫຼ້າກະເຮັດໄປຕາມຮູບທາງພາກຜູ້ໃຫຍ່ເພິ່ນແດ່ພີ່ນ້ອງ ກະວ່າມັນອັນນີ້ແຫຼະ ຍັງເບິ່ງກ່ອນວ່າອັນໃດຊິພໍບໍ່ພໍ ຫຼືວ່າຊິໄດ້ຕິດບໍ່ກະໂລ ຫຼືວ່າຈັ່ງໃດກະດຽວຖ້າເບິ່ງພີ່ນ້ອງ ງານໃນຕອນນີ້ກະມີແຕ່ເນາະ ພໍແລ້ວກະຊິໃຫ້ເພິ່ນໂບກຕໍ່ເລີຍພີ່ນ້ອງ ກໍ່ສາບເນາະ ທັງໂບກທັງສາບເນາະ ກໍ່ນີ້ກະຈັກຊິບໍ່ຈັກສອບ ປະມານສອບສອງສອບກະພໍບໍ່ຈັກ ແລ້ວກະເພິ່ນເຮັດຈັ່ງນັ້ນກະໂບກເນາະ ໂບກ. ກຸນ. ໄປ. ນະ. ແລ້ວຄັກອີ່ຫຼີ ແລ້ວຄັກອີ່ຫຼີ ແລ້ວ ປູນນີ້. ເອີ ເຂົາກໍຢູ່ປູນນີ້ແລ້ວຄັກອີ່ຫຼີ ເຮົາບໍ່ໄດ້ເວົ້າແລ້ວ ປູນແລ້ວຄັກອີ່ຫຼີເຮົາ. ຄັນໂບກນີ້ພໍດີຄັກເລີຍ. ເອີ ລຸ້ນຍາວໆໄປນຳກັນພີ່ນ້ອງເນາະ. ມັນຢາກຢູ່ບໍ່? ເອີ ມັນຕັ້ງບໍ່ໄດ້ໃຈມັນເລີຍ. ກໍຊົນຈວດມື້ນີ້ແລ້ວເລີຍມື້ນີ້ ດຽວຖ້າເບິ່ງຊິແລ້ວບໍ່ແລ້ວກໍໄດ້. ຄັນມັນບໍ່ແລ້ວ ໂອ້ ຕັ້ງໄປຈະປັບປັບປັບ ຄັນມັນແລ້ວ. ຄືຊິໄວຢູ່ດອກກໍເນາະ. ເນາະ ຕີ ຕີເລີຍ ເຈັບເລີຍ. ຢ້ານມັນຕິດກັນແລ້ວເຂົາຊິສໍ້ກັນ. ຄົນມາຊື່ໆກໍວ່າບໍ່ຕຸກໃຫ້ແດ່. ໃຫ້ຢອກມັນຫຼາຍຄົນຢູ່ພີ່ນ້ອງເນາະ. ທາງຕາດອງເພິ່ນກະປຸບປັບປຸບປັບລາວກໍໄດ້. ລາວຢ້ານຂ້ອຍເອົາເມືອໃສ່ຖຽງນາເວີຍ. ເອົາມື້ລະຄັນບໍ່ເອົາ ລາວຊິເອົາມາໃສ່ຖຽງນາ. ຖຽງກໍແຮ່ງບໍ່ມີຢູ່ເນາະ. ໂອ້ ລາວກໍເຮັດສົມລາວຢາກໄດ້ອີ່ຫຼີເນາະ. ເອົາມາ ຢ້ານລາວຂັດມັນແລ້ວ ສະບາຍ. ເວລາຝົນຕົກຝົນລິນ ໂອ້ຍເນາະ ເຈົ້າຊິໄປຢູ່ໃສ ປ່າພຸ້ນ ໄກບໍ່ໄກ. ແຕ່ເຂົາແລມັນໄກເດ້ ເຂົາຍັງບໍ່ດູດປ່າ ມັນກໍດູດປ່າເບິດເລີຍ. ແຕ່ຈັກຍ່ອຍໃສ່ສົ່ງໝູ່ເພື່ອຊິຮອດປ່າ. ໂອ້ຍ ແປະດອກຢູ່ເຮືອນພໍ່ຕູ້. ເອີ ແປະບໍ່? ເຮຍໃສ່ສົ່ງມາແລ້ວ ອາບນ້ຳ ແປະໄດ້. ບໍ່ມີດອກ. ໂອ້ ເອົາຊັກເຄື່ອງເຮົາ ເອົາຊັກເຄື່ອງເຈົ້າ ໂອ້ຍ ຊັກສົ່ງກ່ອນແລ້ວ. ໄປດົງ ເອົາກະປາເອົາມາແຕ່ປ່າໃໝ່ໆເດ້. ລາວໄປດົງຂີ້ຄ້ານນະເນາະ ແປະ. ໄອ້ບໍ່ວ່າ ຂອງແລ່ນກະປາມາ ໂອ້ຍ ອາບນ້ຳກ່ອນ ຮ້ອນຕິລາວວ່າ. ເອີ ຮ້ອນລາວວ່າ ຂ້ອຍກໍວ່າແຫຼະ. ມັນຮ້ອນ ມັນເຮຍແລ້ວຕິເນາະ. ມັນເຮຍ ມັນອອກລູກແລ້ວ ມັນອອກລູກກາງທາງແລ້ວ ໄປບໍ່ຮອດໂຮງໝໍຊ້ຳ. ຍັງບໍ່ກິນສົມມ່ວງ ບໍ່ໄດ້ກິນສົມຫຍັງນະ. ມັນອອກລູກ ເອົາແຮງແລ້ວເນາະ. ສ່ຳເຊຍບໍ່ທັນມາ ດຳນາມາກໍໄດ້ ກໍມີແຕ່ຈະໃຫ້ບໍ່ທັນມາອອກລູກ. ເຫັນຜົວຕາອອກ. ອັນນີ້ແປະກໍຢ້ານເຮັດສູດນັ້ນ. ລາວອອກຂຶ້ນຕົ້ນໄມ້ບໍ່? ໂຫນກົກຂ້າມຢູ່ວ່າ ປ່ຽນ ຕົ້ນໄມ້ ຂີ່ລົດຈັກໄປຍັງບໍ່ຮອດ. ຂີ່ລົດຈັກໄປມື້ແລກເນາະ ລາວຫາປາແລ້ວແປະ. ລາວຫາປາ ມີແຕ່ຖຽງກັບສວນ ແຫຼະ. ໂອ້ຍ ວຽນໃນແຄມທາງເລີຍ ເອົ້າ ເຂົາວ່າ ບໍ່ແຮງເນາະ. ກໍນ້ອຍຕ່າງກັນປູກໄມ້ເນາະແປະ. ເອີ ຂ້ອຍສະຫຼາດ ຂ້ອຍໄປຫາຂໍເຂົ້າລົງເຂົາ ມີເງິນຍອດໂຍບິດເລີຍ ໂອ້ຍ ຕັ້ງຫົວກົບເດ້ ຫາຂໍໄຟເຮົາບໍ່ໄດ້ລືມເຂົາ. ຂ້ອຍຂີ່ລົດຈັກໄປຂໍເຂົ້າເຂົາ ຕັ້ງຫ້ອງຢູ່ບໍ່? ເອີ ບໍ່ແລ້ວຊິກໍ່ ເປັນນັ້ນ ໂຍໂຍ ເອົາ ເຂົາໄປປ່າໄປຍ່າງໄປທາງນັ້ນ ກໍຂໍເຂົ້ານຳເຂົາ. ເຂົ້ານ້ຳເດີ ເຂົ້າປາກເດີ ເຂົ້າເດີ ບໍ່ມີເຈົ້າກໍເອີ ເຂົ້າໂລດ ເຂົ້າເລີຍ ຕອບເອງ ຕອບເອງຮູ້ແລ້ວ. ເອີ ຫາແນວມາອັດນີ້ກໍ ຕອບເອງແລ້ວເນາະ ບໍ່ໄຫວແລ້ວ. ເອີ ກະສອບ ເອົາກະສອບເດ້ ກະສອບປູນນະ. ເອີ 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 ເອົາຕົວນີ້ກ່ອນ. ຄັບ ເຢັນນະ ມັນຈະ ໂອເຄ ບັດນີ້ເນາະ ສຳລັບຄລິບນີ້ເຮົາຈະຂໍຕົວໄປກ່ອນພີ່ນ້ອງ. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ. ຝາກເປັນກຳລັງໃຈໃຫ້ຄືເກົ່າເນາະ ກົດໄລ ກົດແຊ ກົດຕິດຕາມພີ່ນ້ອງເນາະ. ຈັ່ງໃດກໍໄດ້ເນາະ ເອົາ ສະບາຍດີພີ່ນ້ອງເນາະ ບາຍບາຍ.